ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຂດເລືອກຕັ້ງເມືອງສຸກຸມາ ສືບຕໍ່ເຄື່ອນໄຫວລົງໂຄສະນາຫາສຽງ ແລະ ພົບປະຜູ້ມີສິດເລືອກຕັ້ງຢູ່ບ້ານອຸທຸມພອນ ແລະ ບ້ານກ້ວຍ. ວັນທີ 10 ກຸມພາ 2026 ນີ້, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸກຸມາ ນຳໂດຍທ່ານປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸກຸມາ, ທັງເປັນຫົວໜ້າຄະນະສະມາຊິກສະພາປະຊາຊົນຂັ້ນແຂວງປະຈຳເຂດເລືອກຕັ້ງເມືອງສຸກຸມາ ສືບຕໍ່ເຄື່ອນໄຫວລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ບ້ານໃຫຍ່ອຸທຸມພອນ ແລະ ບ້ານກ້ວຍ. ພິທີດັ່ງກ່າວແມ່ນໄດ້ຈັດຂຶ້ນຢູ່ທີ່ບ້ານໃຫຍ່ອຸທຸມພອນ, ມີອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນພາຍໃນສອງບ້ານເຂົ້າຮ່ວມ ຈຳນວນ 180 ທ່ານ, ຍິງ 75 ທ່ານ. ໃນພິທີໄດ້ຜ່ານປະຫວັດການເຄື່ອນໄຫວໃນໄລຍະຜ່ານມາຂອງຜູ້ຮັບສະໝັກ ເພື່ອແນໃສ່ໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້. ຈາກນັ້ນ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸກຸມາ ໄດ້ຜັດປ່ຽນກັນສະເໜີຊື່ ແລະ ປະຫວັດການເຄື່ອນໄຫວຂອງຕົນ, ພ້ອມທັງສະເໜີຈຸດປະສົງໃນການເຄື່ອນໄຫວ ແລະ ຍົກໃຫ້ເຫັນເຖິງບົດບາດຄວາມສຳຄັນຂອງບັດເລືອກຕັ້ງ, ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຂະບວນການເລືອກຕັ້ງໃນຄັ້ງນີ້ ເພື່ອໃຫ້ບັນລຸຕາມຈຸດປະສົງຄາດໝາຍ 400% ຄື ໜຶ່ງ ນຳພາຜູ້ມີສິດເລືອກຕັ້ງໄປປ່ອນບັດໃຫ້ຄົບຖ້ວນ 100%, ສອງ ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການ 100%, ສາມ ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມປອດໄພ 100% ແລະ ສີ່ ຮັບປະກັນຄວາມໂປ່ງໃສ ແລະ ສຳເລັດຕາມກຳນົດເວລາ 100%.